ສະບາຍດີ ມື້ນີ້ພົບກັບຮອນດ້າພາກິນ EP ທີ 2. ດຽວເຮົາຈະພາທຸກຄົນໄປກິນເຂົ້າ ໄປຄາເຟ້ ໄປຖ່າຍຮູບກັນ. ໄປຄົນດຽວກໍຄືຊິເຫງົາເນາະ, ດຽວເຮົາໄປຊວນເຊວໄປນຳກັນເດີ. ໄປ ໄປກັນເລີຍ. ຮາຍ ວ່າງບໍ່? ວ້າວ ປານນັດກັນມາໄດ໋ນີ້ ໃສ່ຊຸດນີ້. ແມ່ນແລ້ວ ຕຽມມາເລີຍ. ຕຽມແລ້ວແມ່ນບໍ່? ໄປຄາເຟ້ນຳເຮົາແດ່ ດຽວຈະພາໄປຫຼິ້ນ. ຊິໄປໃສ? ໄປນຳ ກະໄດ້ ໄປນຳກະໄດ້. ໄປໃສກັນນະ? ໄປຄາເຟ້ ດຽວເຮົາໄປກິນເຂົ້າຢູ່ຄາເຟ້ ໄປຈິບກາເຟ ແລ້ວກໍໄປຖ່າຍຮູບ ໄປນັ່ງຫຼິ້ນ. ເຮົາຊິໄປດ້ວຍລົດຮອນດ້າຄັນໃດລະ? ມື້ນີ້ຂໍຂີ່ຊິຕີ້ຊະເນາະ. ປະຢັດນ້ຳມັນ ອີຊິຕີ້ນະ. ແມ່ນບໍ່? ເອີ ພໍດີເລີຍ ໄປ ເຮົາໄປກັນເລີຍ. ໄປເລີຍ. ເຂົ້າຫ້ອງນ້ຳກ່ອນໄດ້ປະ? ສະຕາດລົດຖ້າໄດ້ປະ? ອຸ້ຍ ໄດ້ ລຸ້ນນີ້ສາມາດສະຕາດຢູ່ກະແຈພາຍນອກໄດ້. ນີ້ງ່າຍໆເລີຍ ມີແຕ່ວ່າລັອກລົດກ່ອນ ແລ້ວກະກົດປຸ່ມຕົວນີ້ ເທົ່ານີ້ເລີຍຢ່າງດຽວ ແລ້ວກະແອອອກມາພ້ອມ ເຢັນສະບາຍ ເຂົ້າໄປໃນລົດແລ້ວກະເຢັນ. ໂອເຄ ດຽວເຮົາໄປຫາໃນລົດເດີ. ໂອເຄ ໄປເດີ. ໄປ. ບ່ອນເຮົາຊິໄປນີ້ໄກຢູ່ຫວາ? ກະບໍ່ໄກໃດ໋ ກະແຖວໃກ້ໆປະຕູໄຊນີ້ແຫຼະ. ໂອ້ ຄັນບໍ່ໄກໃສ່ໂໝດຂັບຂີ່ປົກກະຕິເດີ. ຢ່າລືມວ່າຮອນດ້າຂອງເຮົາມັນມີປຸ່ມອີຄອນໂໝດນຳໃດ໋ ເປັນໂໝດ ປະຢັດນ້ຳມັນໃນໂກ້. ເອົາຫວາ? ເຮົາຄິດວ່າໃຊ້ອີຄອນໂໝດນີ້ດີກວ່າໂກ້ ເພາະເຮົາຂີ່ຢູ່ໃນເມືອງລົດຕິດນະ ມັນຄວນໃຊ້. ແມ່ນ ຮອນດ້າເຮົາຈະມີທຸກຄັນເລີຍໃດ໋ ບໍ່ແມ່ນມີແຕ່ຮອນດ້າຊິຕີ້ໃດ໋. ໂອເຄ ຊັ້ນນະ ໃສ່ໂໝດອີຄອນເດີ. ໂດຍ. ແລ້ວລະບົບເຊັນເຊີຕ່າງໆກໍມີບໍ່ ຊິຕີ້ເຮົາ? ໂດຍຮອນດ້າຊິຕີ້ນີ້ຈະມີລະບົບເຊັນເຊີຄວາມປອດໄພໃໝ່ເນາະ ຊຶ່ງຈະເປັນເຣດ້າຈັບຢູ່ທາງໜ້າເຈົ້າ. ຄືສົມມຸດວ່າກຸ້ງເຮົາຂີ່ໄປແບບນີ້ເນາະ ແລ້ວລົດເຂົາເຈົ້າຂີ່ອອກອ້ອມເຂົ້າມາຊີ້ນະ ລົດຮອນດ້າຊິຕີ້ກໍຈະເບກໂອໂຕ້ເລີຍ ມັນຈະດັງຕິດໆໆ ແລ້ວກໍເບກໃຫ້ເຮົາເລີຍ. ແລ້ວກໍຈະມີລະບົບທີ່ວ່າສົມມຸດວ່າໂກ້ເນາະ ລາວເຜີຫຼິ້ນໂທລະສັບຕອນຂະນະທີ່ວ່າຈອດໄຟແດງ ໂດຍ ຖ້າວ່າລົດຄັນທາງໜ້າເນາະ ມັນອອກໂຕລົດໄປເນາະ ແລ້ວລົດຮອນດ້າຂອງເຮົານີ້ນະ ມັນຈະມີການແຈ້ງເຕືອນວ່າເຮົາຄວນໄປໄດ້ແລ້ວ. ຕົວນີ້ຈະລວມໃນຮອນດ້າເຊັນຊິງຂອງເຮົາ. ຄິດເມນູໄວ້ແລ້ວບໍ່ວ່າຊິກິນຫຍັງມື້ນີ້ນະ? ເຮົາມີໃນໃຈແລ້ວ. ປ້າຊອກເບິ່ງຈົນນອນດຶກມື້ຄືນນີ້ ເພາະວ່າກຽມໄວ້ວ່າ ເອີ ຊິກິນຫຍັງພຸ້ນນະ. ບັດອ້າຍ ຄືໄດ້ຂຶ້ນວ່າ ບັດອ້າຍນອນບໍ່ຫຼັບວ່າແບບ ຕື່ນເຕັ້ນຫວາ ກາເຟຊິແຊບບໍ່ ຄືກິນແຕ່ລະເທື່ອບໍ່? ເອີ ເຮົາກໍຕ້ອງໄດ້ໄປຊີມ ລອງຊີມຮ້ານແບບໃໝ່ໆແດ່. ເປັນຈັ່ງໃດ ກິໂກ້ ຂັບລົດ ນິ້ມນວນບໍ່? ນິ້ມນວນຫຼາຍ. ເບິດ ເບິດ ຄືບໍ່ສາມຊິເວົ້າ. ເອີ ລະເຮົາມີຂໍ້ສົງໄສຂໍ້ໜຶ່ງ ກໍຄືວ່າລົດເຮົາເນາະ ມັນມີລະບົບຊ່ວຍເບກຢູ່ແລ້ວ ແຕ່ວ່າຄັນສົມມຸດວ່າເຮົາຢຽບຄັນເລັ່ງ ແລ້ວກໍຢຽບເບກພ້ອມກັນຫັ້ນນະ ມັນຊິເປັນແບບໃດ? ເອີ ເອົາ ອ້າຍກໍບໍ່ຮູ້ ລອງເບິ່ງບໍ່ ລອງເບິ່ງບໍ່? ເອົາ ລອງເບິ່ງ ລອງເບິ່ງ. ໂອເຄ ສາມ ສອງ ໜຶ່ງ ໂອເຄ. ໂອເຄ ຕອນນີ້ພວກເຮົາກໍຮອດຮ້ານກັນແລ້ວ ດຽວເຂົ້າໄປເບິ່ງບັນຍາກາດພາຍໃນຮ້ານ ແລ້ວກະໄປລອງຊີມອາຫານ ໄປກິນເຂົ້າກັນເນາະ. ໂອເຄ ໄປກັນເລີຍ. ເປັນແນວໃດເຊວທຸກຄົນ ບັນຍາກາດຮ້ານ? ຟີລແບບຢູ່ບ້ານເລີຍ ຄືຢູ່ບ້ານເນາະ ໂອ້ ຊິວໆ ອາກາດກໍດີ ໂອງໂຖງ ແລ້ວກໍອາຫານກໍເນາະ ຍັງບໍ່ໄດ້ຊິມເທື່ອ ດຽວກໍຊິມາຊິມກັນເບິ່ງວ່າລົດຊາດຊິເປັນຈັ່ງໃດ ແຕ່ວ່າເບິ່ງຈາກໜ້າຕາແລ້ວນີ້ ເປັນຕາແຊບ ແມ່ນ ເປັນຕາແຊບແຮງ. ເຮົາຂໍອະນຸຍາດຊີມກ່ອນ ໂດຍ ເພາະວ່າຕອນນີ້ກໍ 11 ໂມງ ຫິວເຂົ້າແລ້ວ. ໂອເຄ ຊີມກ່ອນເດີ. ມື້ນີ້ອາຫານເຮົາກໍຈະມີຫຍັງແດ່ ຈະມີແບບສະເຕັກເນາະ ແລ້ວກະສະຫຼັດ ສະຫຼັດ ສະປາເກັດຕີ ແຊລມອນບໍ່ ຊີ້ ແລ້ວກະເຂົ້າກັນເລີຍ. ແຊລມອນ ນ້ຳເດ ມື້ນີ້ເຂົາສັ່ງພິເສດເດ ສະຕໍເບີຣີຊີສເຄ້ກຈ້າ. ເຊຍ ຄືສະປາເກັດຕີກໍເປັນຕາແຊບເນາະ. ຢາກຈະກິນໂຕ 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 ງົງແມ່ນບໍ່? ຝົນ ຖ້າສົມມຸດວ່າລູກຄ້າສົນໃຈ ເອື້ອຍຝົນຊ່ວຍແນະນຳເພິ່ນແດ່ໄດ້ບໍ່ວ່າ ດີໄຊພາຍນອກລົດຊິຕີ້ເຮົາປະມານໃດ? ຄັນ ໂອເຄ ໂດຍ ສຳລັບ Honda City ເນາະ ໂດຍສະເພາະຕົວ RS ນີ້ຖືວ່າເປັນລຸ້ນ full option ເລີຍ. ແນ່ນອນ full option City RS ຈະເປັນລຸ້ນສະໄຕລ໌ສະປອດເນາະ ມາພ້ອມດ້ວຍສະປອຍເລີເນາະ ແລ້ວກໍມາພ້ອມດ້ວຍສະເກີດທັງຂ້າງທັງຫຼັງ ຖືວ່າ ຄົບຊຸດເລີຍ ຄົບເຄື່ອງ ໂດຍທີ່ວ່າຊື້ລົດອອກໄປບໍ່ຕ້ອງເສຍເງິນທີ່ວ່າແຕ່ງລົດແລ້ວ. ແລະ ຢ່າງລໍ້ແມັກກັບອັນຫູກະຈົກດ້ານຂ້າງນະ ຈະເປັນສີດຳໄດ໋ ແບບວ່າຊື້ໄປບາດດຽວ ຄົບຊຸດເລີຍເນາະ ຄົບຊຸດ ຊື້ອອກໄປປຶບ ບໍ່ຕ້ອງແຕ່ງຫຍັງເພີ່ມເນາະ ບໍ່ຕ້ອງສາດອີ່ຫຍັງ ສີສັນອີ່ຫຍັງກໍບໍ່ໄດ້ສາດເພີ່ມ ກໍຄືໄປແບບນັ້ນເລີຍເນາະ. ໂອ້ ຄົບຈົບເລີຍເດີ ເຊວ. ແລະ ສຳລັບຕອນນີ້ເນາະ ເວລາຂອງພວກເຮົາທັງສີ່ຄົນກໍໝົດລົງແລ້ວເນາະ. ໃຫ້ເຊວທັງສາມຄົນເນາະ ຝາກຊ່ອງທາງຕິດຕໍ່ສຳລັບລູກຄ້າທີ່ສົນໃຈລົດ Honda ຂອງເຮົາທຸກລຸ້ນເນາະ ສາມາດຕິດຕໍ່ຊ່ອງທາງໃດໄດ້ແດ່? ໂດຍ ສຳລັບນ້ອງເອງເນາະ ຕິດຕາມໄດ້ຊ່ອງທາງທີ່ເຊວຝົນ Honda ລາວເດີ ທີ່ເບີ 7817500 ຖ້າວ່າໃຜຢາກສອບຖາມໂປຣໂມຊັນກ່ຽວກັບລົດ Honda ກໍສາມາດທີ່ວ່າຕິດຕໍ່ກັບເຊວຝົນໄດ້ເລີຍເຈົ້າ. ໂດຍ ສຳລັບກິໂກ້ເອງເນາະ ຈະມີເພຈຂອງ Honda ລາວ by ກິໂກ້ ແລ້ວກໍເບີ WhatsApp 5295666 ເດີ. ໂດຍ ສຳລັບຈີໂນ່ເນາະ ຈະມີເພຈຕິດຕໍ່ເຈົ້າ Honda Big Promotion by ຈີໂນ່ເຈົ້າ ຫຼືວ່າຈະເປັນເບີ WhatsApp 95485603 ເຈົ້າ. ແລະ ສຳລັບໃຜທີ່ສົນໃຈລົດ Honda ເນາະ ຕິດຕໍ່ເຊວທັງສາມໄດ້ເລີຍ ຫຼືວ່າທັກເຂົ້າເພຈ Honda ລາວໄດ້ເລີຍເນາະ ເພຈໃຫຍ່ຂອງພວກເຮົາ ແລະ ຝາກຕິດຕາມເນາະ ທັງເພຈ ແລ້ວກະ TikTok YouTube ເນາະ ພວກເຮົາຈະມີກິດຈະກຳ ມີລາຍການຕ່າງໆ ໃຫ້ຮັບຊົມ ແລະ ຮ່ວມກິດຈະກຳນຳໄດ້ເນາະ. ສຳລັບມື້ນີ້ພວກເຮົາທັງສີ່ຄົນຂໍອະນຸຍາດລາໄປກ່ອນ. ເອົາທາງນີ້ ມັນເປັນຫຍັງ? ແຄບຈໍມຸກກັນເດ້ ທີ່ເຂົາເຈົ້າວ່າ ແຄບຮູບ ອັນຢຽບເບຣກກັບຄັນເລັ່ງພ້ອມກັນ ແລ້ວແຄບຈໍຫັ້ນເດ້.